ໃນໂອກາດເຂົ້າຮ່ວມ ແລະ ໂອ້ລົມຕໍ່ກອງປະຊຸມສະຫຼຸບການປະຕິບັດວຽກງານຄະນະປະຕິຮູບລັດວິສາຫະກິດປະຈຳປີ 2025 ແລະ ທິດທາງແຜນວຽກຈຸດສຸມປີ 2026 ໃນວັນທີ 17 ທັນວາ 2025 ນີ້, ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເນັ້ນໃຫ້ພາກສ່ວນກ່ຽວຂ້ອງປັບປຸງກົງຈັກກົນໄກການບໍລິຫານຂອງລັດວິສາຫະກິດ, ໂດຍປັບປຸງສະພາບໍລິຫານລັດວິສາຫະກິດຂະໜາດໃຫຍ່, ປະທານສະພາບໍລິຫານຂັ້ນຮອງລັດຖະມົນຕີ ຕ້ອງເປັນເລຂາຄະນະພັກ ແລະ ເຮັດວຽກປະຈຳຢູ່ລັດວິສາຫະກິດ, ຄະນະສະພາບໍລິຫານ, ຄະນະອຳນວຍການຕ້ອງມີການເລືອກເຟ້ນເອົາຜູ້ທີ່ມີຄວາມຮູ້ຄວາມສາມາດ, ເປັນມືອາຊີບ, ແບ່ງໜ້າທີ່ຄວາມຮັບຜິດຊອບຢ່າງຈະແຈ້ງ ລະຫວ່າງຄະນະປະຕິຮູບລັດວິສາຫະກິດຂັ້ນສູນກາງ ກັບກະຊວງການເງິນ ແລະ ກະຊວງ, ອົງການ ແລະ ທ້ອງຖິ່ນທີ່ລັດວິສາຫະກິດຂຶ້ນກັບ. ພ້ອມທັງປັບປຸງແຜນດຳເນີນທຸລະກິດຕ້ອງມີປະສິດທິຜົນ, ມີກຳໄລ ແລະ ບໍ່ໃຫ້ຫຼຸດທຶນເດັດຂາດ. ພ້ອມນີ້ທ່ານປະທານປະເທດຍັງເນັ້ນໃຫ້ຄະນະປະຕິຮູບລັດວິສາຫະກິດເອົາໃຈໃສ່ປັບປຸງພາລະບົດບາດໜ້າທີ່ຂອງລັດວິສາຫະກິດໃຫ້ຈະແຈ້ງ, ຕ້ອງແຍກ ແລະ ແກ້ໄຂບັນຫາສາຍພົວພັນລະຫວ່າງການຄຸ້ມຄອງມະຫາພາກຂອງລັດຕໍ່ລັດວິສາຫະກິດ ແລະ ຄວາມເປັນເຈົ້າສິດໃນການຄຸ້ມຄອງບໍລິຫານທຸລະກິດຂອງລັດວິສາຫະກິດ. ກຳນົດເປົ້າໝາຍໃຫ້ບັນລຸເຮັດໃຫ້ລັດວິສາຫະກິດມີກຳລັງແຮງ, ມີຄວາມສາມາດໃນການປະຕິບັດນະໂຍບາຍຂອງພັກລັດ, ດັດສົມແກ້ໄຂບັນຫາເຄັ່ງຮ້ອນດ້ານເສດຖະກິດທີ່ເກີດຂຶ້ນໄດ້, ບັນຫາທີ່ເປັນຂໍ້ຫອຍ, ຍຸດທະສາດສຳຄັນທີ່ພາກເອກະຊົນບໍ່ສາມາດເຮັດໄດ້. 5 ປີຕໍ່ໜ້າຕ້ອງແກ້ໄຂບັນຫາໜີ້ສິນໃນລັດວິສາຫະກິດໃຫ້ໄດ້, ແກ້ໄຂຄວາມໂປ່ງໃສ, ການບໍລິຫານທີ່ດີຂອງລັດວິສາຫະກິດ, ປັບປຸງກົງຈັກ, ບຸກຄະລາກອນຂອງລັດວິສາຫະກິດໃຫ້ປອດໃສຂາວສະອາດ, ຕ້ອງຈິງໃຈ, ຊື່ສັດ, ບໍລິສຸດ, ຕັ້ງໜ້າເປັນເຈົ້າການເຮັດທຸລະກິດໃຫ້ລັດຢ່າງແທ້ຈິງ. ພາຍຫຼັງສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ໃຫ້ບັນດາສະຫາຍນຳເອົາຍຸດທະສາດປະຕິຮູບ ແລະ ແຜນພັດທະນາລັດວິສາຫະກິດເຫຼົ່ານັ້ນໄປຜ່ານລັດຖະບານ ແລະ ຂໍທິດຊີ້ນຳຈາກກົມການເມືອງສູນກາງພັກ, ຕ້ອງເປັນແຜນປະຕິຮູບ ຫຼື ຍຸດທະສາດທີ່ກ້າວໄປເຖິງການປະຕິວັດລັດວິສາຫະກິດ, ເຮັດໃຫ້ວິສາຫະກິດຂອງພວກເຮົາມີຄວາມເຂັ້ມແຂງ, ໜັກແໜ້ນ ແລະ ມີປະສິດທິຜົນ.